າຍດີອາຈານ, ນ້ອງມີຊື່ວ່າ ສຸກສະມີ ເປັນນັກສຶກສາຂັ້ນແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສ່ວນຖ່າຍ. ໂດຍຫຼັງຈາກນັ້ນນ້ອງຈະມາສຶກສາຂໍ້ມູນຄົນເຈັບ. ຄົນເຈັບມີຊື່ວ່ານາງແມ່ຈັນ ອາຍຸ 50 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ສາເຫດທີ່ເຂົ້າມານຳໂຮງໝໍ ມີການທ້ອງເບັງ ຖ່າຍບໍ່ອອກ. ເຂົ້າໂຮງໝໍໃນວັນທີ 5 ເດືອນ 5 2025. ໂດຍຫຼັງຈາກນັ້ນນ້ອງຈະມາລ້າງມືຫ້າຂັ້ນຕອນ. ລ້າງມືຫ້າຂັ້ນຕອນແລ້ວ ເຮົາກໍຈະມາກຽມອຸປະກອນ. ອຸປະກອນເຮົາມີບົກສ່ວນ, ນ້ຳ FS, ເຫຼົ້າ 70, ມີຫົວສ່ວນ, ສາຍສ່ວນ ແລະ ຜ້າແຊ່, ຊານໝາກຖົ່ວ, ມີຜ້າກັນເປື້ອນ, ເສື້ອກັນເປື້ອນ, ມີແມສ ແລ້ວກະຖົງມື, ເຈ້ຍອະນາໄມ ແລ້ວກະມ້ຽນ. ໂດຍຫຼັງຈາກນັ້ນເຮົາກໍຈະມາທັກທາຍຄົນເຈັບ. ສະບາຍດີແມ່, ແມ່ມີຊື່ວ່າແມ່ຈັນ ອາຍຸ 50 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ໂດຍ ລູກມີຊື່ວ່າ ສຸກສະມີ ເປັນນັກສຶກສາແພດປີ 1. ມື້ນີ້ລູກຈະມາສ່ວນຖ່າຍໃຫ້ແມ່ເດີ. ໂດຍຈຸດປະສົງທີ່ລູກຈະມາສ່ວນຖ່າຍໃຫ້ແມ່ ເພື່ອໃຫ້ແມ່ຖ່າຍໄວ, ເພື່ອໃຫ້ແມ່ຖ່າຍໄດ້ ຫຼື ເພື່ອແມ່ທ້ອງຂອງແມ່ໄດ້. ໂດຍຫຼັງຈາກນັ້ນລູກຈະມາຈັດສະພາບ ແລ້ວເຮົາມາຊົມ, ປິດຜ້າມ່ານກາງ, ປິດປ່ອງອຽງ, ເປີດໄຟ, ປິດພັດລົມ. ໂດຍຫຼັງຈາກນັ້ນເຮົາກໍຈະມາເອົາຜ້າກັນເປື້ອນເຮົາໃສ່. ຂໍອະນຸຍາດແລ້ວ ແລ້ວເຮົາກໍມາຈັດສະພາບໃຫ້ນ້ອງນອນຕະແຄງ. ເຮົາສຸດທ້າຍແລ້ວ ເຮົາຈະມາເບິ່ງວ່າ ເຮົາກໍຈະມາຖອກນ້ຳ FS ໃສ່ນີ້ ແລ້ວເຮົາກໍຈະມາຫ້ອຍໃສ່ປະມານ 45 ຫາ 60 ຊັງຕີ ຫ່າງຈາກຄົນເຈັບ. ຫຼັງຈາກນັ້ນເຮົາກໍມາທົດສອບວ່າຫົວສ່ວນຂອງເຮົາໃສ່ໄດ້ປົກກະຕິເນາະ. ຫຼັງຈາກເຮົາກໍຈະມາເອົານ້ຳເຈວຢອດໃສ່ ແລ້ວເຮົາກໍຈະມາໃສ່ເສື້ອກັນເປື້ອນ. ອັນນີ້ເສື້ອກັນເປື້ອນເຮົາກໍຂາດໃສ່ອາດຊິຍາກແດ່ໜ້ອຍໜຶ່ງ ແລ້ວຫຼັງຈາກນັ້ນເຮົາກໍຈະມາໃສ່ຖົງມື ເປັນຖົງມືສະອາດ. ໃສ່ຖົງມືແລ້ວ ແລ້ວເຮົາກໍຈະມາເອົາຊານໝາກຖົ່ວເຮົາໄປ. ແລ້ວເຮົາກໍມາທຳຄວາມສະອາດທະວານເນາະ ເຮົາກໍຈະເຊັດ ອັນນີ້ເຮົາມີຊານໝາກຖົ່ວ ເຮົາສົມມຸດເປັນຊານໝາກຖົ່ວ ເພາະວ່າມີຊານໝາກຖົ່ວມີສອງອັນ ເຮົາກໍຈະມາເຊັດ ແລ້ວເຮົາກໍມາຕໍ່ສາຍສ່ວນເຮົາ. ຈາກນັ້ນເຮົາກໍຈະມາຕໍ່ ຕໍ່ແລ້ວເຮົາກໍຕ້ອງບີບເຈວ ແລ້ວເຮົາກໍຈະມາ ອັນນັ້ນ ເຮົາກໍຈະມາ ເອົາຈິງນະ ແລ້ວເຮົາກໍຈະສອດໃສ່ ສອດຄ່ອຍໆ ແລ້ວໃຫ້ຄົນເຈັບຫາຍໃຈເຂົ້າເລິກໆ ປະມານ ສອດໃສ່ ຖ້າເປັນຜູ້ໃຫຍ່ກໍ 5 ຫາ 7 ຖ້າເປັນສຳລັບເດັກນ້ອຍກໍ 2 ອງ ຫາຫ້າ ໂດຍເຮົາກໍຈະປ່ອຍນ້ຳຊ້າໆ ໂດຍຫຼັງຈາກນ້ຳເຮົາໝົດແລ້ວ ເຮົາກໍຈະຄືນຫົວສ່ວນໃຫ້ປົກກະຕິເນາະ ແລ້ວເຮົາກໍຈະມາຖອດຫົວສ່ວນ ໂດຍ ຕອນແລ້ວເຮົາກໍຈະຖິ້ມ ເຮົາກໍຈະມາທຳຄວາມສະອາດຫົວສ່ວນ ທຳຄວາມສະອາດແລ້ວເຮົາກໍຈະ ຖ້າຄວາມເຈັບປວດຫາຍ ເຮົາກໍຈະມາເອົາໜຽວ ໂດຍ ຖ້າວ່າຖ່າຍແລ້ວ ເຮົາກໍຈະມາສັງເກດອາຈົມຂອງລາວວ່າ ມີເລືອດອອກບໍ່ ມີສິ່ງຕະກອນອອກບໍ່ ໂດຍ ເຮົາກໍຈະມາມ້ຽນອຸປະກອນ ຫຼັງຈາກມ້ຽນອຸປະກອນແລ້ວ ເຮົາກໍຈະມາຈັດທ່າຄົນເຈັບໃຫ້ນອນທ່າປົກກະຕິເນາະ ທ່າສະບາຍ ແລ້ວຫຼັງຈາກນັ້ນເຮົາກໍຈະມາຕິດຕາມອາການຄົນເຈັບ 5 ຫາ 10 ນາທີ ວ່າອາການເປັນຈັ່ງໃດ ດີຂຶ້ນຫຼືບໍ່. ຫຼັງຈາກນັ້ນເຮົາ ນ້ອງກໍຈະມາໃຫ້ການສຶກສາໃຫ້ແມ່ວ່າ ໃຫ້ແມ່ກິນອາຫານ ບໍ່ໃຫ້ກິນເຄັມ ກິນໝາກໄມ້ ໝາກມ່ວງ ຫຼືວ່າໝາກຫຸ່ງ ໂດຍຫຼັງຈາກນັ້ນເຮົາກໍຈະໃສ່ເຄື່ອງໃຫ້ລາວ. ເຮົາກໍຈະມາມ້ຽນອຸປະກອນເນາະ. ຫຼັງຈາກນັ້ນເຮົາກໍຈະຕິດຕາມອາການ 5 ຫາ 10 ນາທີ ໂດຍຕິດຕາມອາການແລ້ວ ເຮົາກໍຈະມາຖອດຖົງມື ຖອດຖົງມືແລ້ວ ເຮົາກໍຈະມາເອົາເສື້ອກັນເປື້ອນອອກ ເອົາເສື້ອກັນເປື້ອນອອກ ເຮົາຈະມາລ້າງມັນຫ້າຂັ້ນຕອນ. ຈັ່ງລ້າງມືຫ້າຂັ້ນຕອນແລ້ວ ເຮົາກໍຈະມາບັນທຶກໃສ່ເອກະສານຄົນເຈັບວ່າ ເຮົາໄດ້ໂດນຖ່າຍໃນເວລາໃດ ໂມ